ເອົາ ສະບາຍດີທຸກຄົນ. ມື້ນີ້ FC ເຮົາມາຈາກໂຄໂລຣາໂດ ວ່າເພິ່ນເປັນຄົນຫວຽດນາມຄັບ ເອື້ອຍໃຫຍ່ເນາະ. ມື້ນີ້ເພິ່ນມີນ້ຳໃຈໃສສັດທາ ຈະໄປບໍລິຈາກເງິນ ຫຼືວ່າໄປຊ່ວຍເຫຼືອເງິນຄົນທີ່ວ່າເຈັບປ່ວຍຢູ່ໃນໂຮງໝໍເນາະ. ເພິ່ນມານີ້ກໍໄດ້ປະມານ 4-5 ມື້ແລ້ວ ກໍຊິພາເພິ່ນໄປບໍລິຈາກເງິນຢູ່ ໃຫ້ຄົນປ່ວຍຢູ່ໂຮງໝໍຄົນໜຶ່ງ. ສະບາຍດີເອື້ອຍ. ສະບາຍດີ. ມາຈາກລັດໃດເນາະ? ໂຄໂລຣາໂດ. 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 ເອື້ອຍຊື່ຫຍັງກໍ? ຊື່ບົວແກ້ວ. ຊື່ບົວແກ້ວ. ມື້ນີ້ເຮົາມີແຜນການໄປໃສກໍ? ວ່າຊິໄປຊອກຊື້ເຄື່ອງຢູ່ເຄື່ອງກິນໃຫ້ຜູ້ທີ່ວ່າເຂົາຕ້ອງການຫັ້ນນະ. ອໍ ຜູ້ຄົນປ່ວຍຫັ້ນບໍ່? ຜູ້ປ່ວຍຫັ້ນລະ. ເຈົ້າ ເຈົ້າ ເຈົ້າ. ຊື້ໄດ້ຫຍັງກໍຊ່ອຍ ໄດ້ຫຍັງກໍຊ່ອຍ. ແມ່ນແລ້ວ ແມ່ນແລ້ວ ຂອບໃຈ ຂອບໃຈ. ອັນນີ້ຜົວຊື່ອ້າຍເທືອ. ເຟືອບໍ່? ເທືອ. ເທືອ ເທືອເນາະ. ເປັນຄົນຫວຽດນາມເນາະ. ຫວຽດນາມ. ເວົ້າລາວບໍ່ໄດ້ເລີຍບໍ່? ພາສາອັງກິດນຳລາວໂລດ. ເອົາ ຫຼັງຈາກທີ່ໄປຮັບເອື້ອຍບົວແກ້ວມາແລ້ວ ເພິ່ນກໍຊິມາຊື້ເຄື່ອງໄປບໍລິຈາກໃຫ້ຄົນປ່ວຍ. ແຕ່ນີ້ເພິ່ນກໍບໍ່ໄດ້ຢູ່ບ້ານເນາະ ບໍ່ໄດ້ຢູ່ໂຮງໝໍແລ້ວ ກັບຄືນມາຢູ່ບ້ານແລ້ວ. ເພິ່ນກໍຊິມາຊື້ເຄື່ອງຊື້ຂອງນີ້ໃຫ້ ໄປຊ່ວຍຊື້ເຂົ້າຊື້ນ້ຳໄປນີ້ແຫຼະ. ເພິ່ນກິນເຂົ້າໜຽວ. ໂອ້ ບໍ່ໄດ້ ເປົາລະໂລ. ໂອເຄ ເບິ່ງ ຂ້ອຍຊິພາໄປຮ້ານອື່ນ. ຮ້ານນີ້ ອັນນ່າ ເອົາໝີ່ ເອົາ ໄປ ເອົາໝີ່ຢູ່ພຸ້ນ ເອົາໝີ່ ເອົາໄຂ່. ແລ້ວຄັນເຈົ້າຢາກ ມີເປັນແກັດເລີຍ ໄວໆ ເປັນແກັດ. ເດ້ໆ ແກັດໄວໆ. ແລ້ວຜູ້ອັນນ່າ ຂ້ອຍຫັ້ນມີແຕ່ຂຽດເອົາ. ເອື້ອຍບົວແກ້ວ ເພິ່ນເດີນທາງມາຈາກລັດໂຄໂລຣາໂດກັບຜົວເພິ່ນເນາະ. ທີ່ຜ່ານມາເພິ່ນກໍໄດ້ໄປບໍລິຈາກໃຫ້ຄົນທຸກຍາກມາໄດ້ສອງບ່ອນແລ້ວ ແຕ່ມື້ນີ້ເປັນບ່ອນເທື່ອທີສາມ. ກໍບໍ່ຮູ້ວ່າເພິ່ນຊິເອົາຫຍັງແດ່ ຊອກອາຫານການກິນ ຫຼືວ່າເຄື່ອງບໍລິໂພກ ເຄື່ອງໃຊ້ຂອງສອຍຢູ່ໃນເຮືອນຄົວນີ້ແຫຼະ. ເພິ່ນເປັນຄົນໃຈບຸນ ເພິ່ນວ່າເພິ່ນຢູ່ອາເມລິກາ ເພິ່ນຊິມາ ເພິ່ນກໍມາກ່ອນເດືອນຊ້ຳ ເພິ່ນວ່າຊິມາເດືອນ 2 ກໍເລີຍມາເດືອນ 2 ອີ່ຫຼີ ມາກ່ອນອີກຊ້ຳ. ມາຮອດແລ້ວເພິ່ນກໍໂທຕິດຕໍ່ຫາເລີຍວ່າເພິ່ນຢາກໄປຊ່ວຍເຫຼືອວ່າຊັ້ນ. ນີ້ເອື້ອຍບົວແກ້ວ ໄດ້ຫຍັງແດ່ແລ້ວບັດນີ້? ໂອ້ ໂອເຄ ນີ້ there's a MSG Mosquito spray for them. Oh, mosquito right there. Down here? The spray. Right here. Let me down here. Right there, behind you. What is that? ອັນນ່າ ໂອ້ mosquito. ບໍ່ແມ່ນຢາຂ້າມົດເນາະອັນນັ້ນ. ດຽວໄປ ຖາມເຂົາເຈົ້າ ບໍ່ແມ່ນເດ້ຫັ້ນ. No, no, they're gone. ສະເປຣໃສ່ໜັງຫວາ? Mosquito, right? You want the one ຢາກໃຫ້ເພິ່ນ ໃຫ້ເຂົາເຈົ້າ. ເອົາ ຫຼັງຈາກທີ່ວ່າເຮົາຊື້ເຄື່ອງ ພາເອື້ອຍບົວແກ້ວໄປຊື້ເຄື່ອງທີ່ບໍລິຈາກມາໃຫ້ສອງເອື້ອຍນີ້ເນາະ ເຂົາເຈົ້າກໍທຸກຍາກຄືກັນ ຂາດແຄນຄືກັນ ແລ້ວກໍຊິມາມອບເຄື່ອງໃຫ້ເພິ່ນ. ເພິ່ນກໍຟ້າວໄປໝ່ອງອື່ນ ເພາະວ່າເປັນຄົນໃຈບຸນ ຄົນສາຍບຸນແທ້ໆ ທີ່ມາຈາກລັດໂຄໂລຣາໂດເນາະ. ເອົາ ຢູ່ບ້ານຫຍັງ ດົງໝ້ຽງບໍ ທາງຂ້າງເຊັນພີລາເລີຍ ຕິດກຳແພງເລີຍເນາະ. ບ້ານເຂົາເຈົ້າກໍຊິເຂົ້າໄປໃນອີກບໍ ຮ້ອນພີ່ນ້ອງ ກໍເລີຍວ່າຢູ່ຮົ່ມຊະກ່ອນ. ຕຸ້ຍ ຕຸ້ຍ yeah, okay, so that's the reason why we contact them and because when we come to Lao Vientiane here, we do multiple mission. Oh. Okay, so this is one of the stop and So because, you know, ອ້າຍຫຼັດໃຈດີ and ບ່າວຕຸ້ຍ, we watch them a lot, and so that's why we come here. Thank you. Okay, I will explain it to her. Thank you. That's why we come here. So that's a little present we just want to offer to the family, and hopefully you enjoy it, and God bless you. Thank you. Thank you. Thank you. ຫຍັງຊິເວົ້າບໍ່ ແລ້ວຂ້ອຍຊິ ເວົ້າລາວແມ. ເອີ ຂ້ອຍເວົ້າມັນກໍບໍ່ເກັ່ງປານໃດ. ເພິ່ນເຫັນອັນນະ ວິດີໂອອ້າຍກັບອ້າຍຕຸ້ຍ ອັນເອົາລົງຫັ້ນເດ້. ໂດຍ. ແລ້ວເພິ່ນເຫັນ ແລ້ວເພິ່ນມາແຕ່ອາເມລິກາພຸ້ນແຫຼະ ແລ້ວເພິ່ນມີໂອກາດໄດ້ມາເນາະ ມາປີໜຶ່ງເທື່ອໜຶ່ງບໍ? ເອີ ປີໜຶ່ງ. ເຈົ້າເປັນເອື້ອຍບໍ່ ເປັນນ້ອງເພິ່ນນະ? ເປັນເອື້ອຍ. ເປັນເອື້ອຍ. ໂອ້ ຢູ່ນຳກັນນີ້ຫວາ? ເພິ່ນມີແຕ່ມາກິນ ບໍ່ ທານ ນ້ອງລາວເຮັດວຽກຢູ່ນຳອ້າຍລັດຢູ່. ໂອ້ ເຈົ້ານອນຢູ່ພຸ້ນ. ໂດຍ. ອັນນີ້ມັນນ້ອງສາວຢູ່ນີ້. ໂອ້ ບ້ານດັ້ງເດີມເນາະ. ເພິ່ນເຫັນວິດີໂອແຫຼະ ແລ້ວເພິ່ນກໍເລີຍນຳມາຫາອ້າຍນີ້ເດ້. ເອົາ ນີ້ແມ່ນເຄື່ອງ ຄືໄດ້ວ່າເພິ່ນຊື້ ພວກເຮົາຊື້ອອກມາເດີ ຈະມີຫຼາຍໆຢ່າງຢູ່ໃນນີ້ ເຂົ້າຊອງເປົາ ແຕ່ເຄື່ອງຢູ່ໃນຖົງນີ້ ມີນ້ຳ. ນີ້ຂໍໃຫ້ເຈົ້າອວຍພອນເພິ່ນເນາະ. ເອົາ ອວຍພອນໃຫ້ ມີມາມ່າ ປາກະປ໋ອງ ຢາສີດຍຸງ ນ້ຳມັນພືດ ນ້ຳປາ ແປ້ງນົວ ຄົບຊຸດເລີຍ. ຢາສະຫົວ ຄຣີມອາບນ້ຳ ກະມີເບິດ. ເຂົ້າສອງເປົາ ນ້ອງໄດ້ຊຸດໜຶ່ງ ມີສອງຊຸດຄືວ່າແຫຼະ ນ້ອງເອື້ອຍຊຸດໜຶ່ງ ນ້ອງຊຸດໜຶ່ງ ແລ້ວກະນ້ຳ. ຊິເອົາໃສ່ລົດນີ້ເມືອຊະ ເພາະວ່າມັນໜັກ ອີ່ຕົນເຂົາຊິເອົາລົດຈັກໄປບໍ່ໄດ້ຫັ້ນນະ. ເຮົາຊິເອົາເມືອໃຫ້ເພິ່ນຢູ່ພຸ້ນ. ແມ່ນ. ໂອເຄ ເພາະວ່າເຮົາກໍເມືອພຸ້ນແຫຼະ. ເອີ One more message, okay. ອີກອັນໜຶ່ງ. Yeah, this is just only, we hopefully the people who watch the video, you know, we are gonna help, helping hands, so that's why people won't be suffer as much. And we thank you. ໂອເຄ. Spread the love and kindness. ນີ້ ຂອງແທ້ເດີ ສອງຜົວເມຍນີ້ນະ ມາເຮັດບຸນໂດຍສະເພາະ. ຂອບໃຈນຳຄົນໃຈບຸນເດີ ຂອບໃຈນຳຄົນໃຈບຸນ ເພິ່ນສາຍບຸນອີ່ຫຼີ ນຳເອື້ອຍບົວແກ້ວເນາະ. ເຂົ້າໄປໃນເຮືອນ. ເອີ ໄປ ບັດນີ້ເຮົາຊິເກັບເຄື່ອງເຂົ້າໄປໃນເຮືອນ ບັດນີ້ນະ. ເອົາ ເອີ ເອົາອັນໜຶ່ງ ເຂົ້າອັນໜຶ່ງ ອັນນີ້ຖົງໜຶ່ງ ທາງໃນ. ອັນນີ້ຖົງໜຶ່ງ ເອີ ໄດ້ລະ. ເອີ ຂອງເຈົ້າອັນນັ້ນ ເອີ ແລ້ວແຕ່ ເພາະວ່າຈຸເຮົາຫັ້ນມີແລ້ວນ້ຳກິນ. ໂອເຄ. ມັນບໍ່ມີນ້ຳກິນ. ເອີ ເອີ ເອົາ ແລ້ວແຕ່ພວກເຈົ້າ. Okay. No, no, no. No, that's okay because she just give to her sister. She got a lot, that's all at home. Okay. You want to take a picture of ເອີ ມາ ເຈົ້າມາຈັບອັນນີ້ລອງເບິ່ງດູ. ເອີ ຈັບອັນນີ້ໃຫ້ລາວແດ່. No, no, you ໄປຈັບໃນເຮືອນເອົາຊະ ເຮົາວ່າ ຄອບຄົວເລີຍ ບໍ່ ຢູ່ນີ້ເລີຍ. ເອີ ເພາະວ່າມີນ້ອງສາວຢູ່ຫັ້ນ. ໄປພຸ້ນ ໄປພຸ້ນ. ອັນນັ້ນກໍຢ່າງໜຶ່ງ. ໄດ້ລາງວັນນີ້. Okay. Thank you for your help, Kimberly, Amanda, Megan, Colorado Springs. Amanda. Thank you. Okay, good. And another one. ສາຍບຸນຄືກັນ ສາຍບຸນຄືກັນ. ສອງຜົວເມຍຊື້ໃນກ້ອງໜ້າກາກຢູ່ພຸ້ນນະ. That's okay. We take another one. ໂອເຄ ຈັບໃຫ້ອັນນີ້. And bring that. Okay, ອາຕຸ້ຍ. ເອົາແອມມາ. ເອົາມາເລີຍ ເອົາມາເລີຍ. Yeah. Thank you. ໃຫ້ຂ້ອຍບີບໃຫ້ບໍ? You want me to take it for you? You go in? ໄດ້ໃຫ້ລູກເຮົາບີບໃຫ້ກໍໄດ້ເດ້ ຄັນວ່າຊິຖ່າຍນຳກັນເບິດ. ໄປ ນັ້ນລະ ໄປ ເຮົາຄົນລະໄມ້ຄົນລະມື ຍ້ອນຊ່ອຍ. ໄປ. ໃຫ້ ໂຕນັ້ນແມ່ນເຮົາຊິເອົາ ເພາະລົດຈັກມັນໜັກ. ເອົາ ເຫຼືອທາງນັ້ນເດ້. ເບິດຊ້ຳ ໄດ້ບໍ່ນີ້? ປິດ ອັນນີ້ບໍ່ແມ່ນ. ບໍ່ ນັ້ນລາວໃຫ້ນ້ອງລາວຊະ. ເອີ ບໍ່ ເອີ ລາວ ອັນ ລາວໃຫ້ນ້ອງລາວອັນນັ້ນນະ. ຢູ່ບ້ານລາວມີ ພໍມີກິນຢູ່ ພໍມີໃຊ້. ໂອເຄ go ahead. ຕອນນີ້ເອື້ອຍລາວພາພວກເຮົາມາມອບເຄື່ອງໃຫ້ນ້ອງສາວລາວ ເປັນຄົນປ່ວຍຢູ່ບ້ານຫຼັງນີ້ ຢູ່ໃນຊຸມຊົນນີ້. ເຄື່ອງນີ້ເຮັດເປັນສອງອັນ ອັນໜຶ່ງໃຫ້ນ້ອງ ອັນໜຶ່ງເປັນຂອງເອື້ອຍ. ນີ້ແມ່ນເຮືອນຊານລານແປ້ງເພິ່ນຢູ່ເນາະ. ສະບາຍດີ. ເປັນຈັ່ງໃດ ຢູ່ດີມີແຮງບໍ່? ພໍໄຄແດ່. ພໍໄຄແດ່ລະ. ອັນນັ້ນລູກສາວບໍ່? ໂດຍ. ອໍ ເພິ່ນວ່າເປັນໂລກຫຍັງ ພະຍາດຫຍັງເກາະ? ຄ້າຍເປັນອີ່ຫຍັງເກາະ ຝີ ເປັນຝີໃນສະໝອງ. ເປັນຝີຢູ່ໃນສະໝອງ. ໂອ້ ຊ່າງເປັນແທ້. ເຈັບປວດ. ວດ ແລ້ວມັນກໍວິນ ແລ້ວກໍຮາກແບບນີ້. ໂອ້ ກິນຫຍັງເຂົ້າໄປກໍຮາກ. ເຮົາໄປຫາໂຮງໝໍນີ້ ເພິ່ນວ່າຈັ່ງໃດຊັ້ນນະ? ເພິ່ນບໍ່ມີແບບທີ່ວ່າເພິ່ນຊ່ວຍເຮົາໄດ້ຫວາ ຈະໃຫ້ດີຫາຍ? ເພິ່ນວ່າເຊົາ. ເຊົາຢູ່ແມ່ນບໍ່? ໂອ້ ເອີ ເອົາ ອະນຸໂມທາມິຊັ້ນນະ. ດີໃຈນຳທີ່ວ່າຊິມີຢາຊ່ວຍແກ້ໄຂໄດ້ເນາະ. ຂໍໃຫ້ຊ່ວງໃຫ້ເຊົາໄວໆເດີ ວັນນີ້ນະ. ມີອັນອ້າຍເອື້ອຍເພິ່ນມາແຕ່ລັດໂຄໂລຣາໂດ ເອື້ອຍບົວແກ້ວນີ້ເດີ ນີ້ເດີ. ອັນນີ້ແມ່ນເຄື່ອງທີ່ໄດ້ວ່າເພິ່ນມາຊ່ອຍເຫຼືອເຈົ້າ ຊ່ອຍເຫຼືອເອື້ອຍເຈົ້າອີກ ເປັນສອງພູດສອງອັນ. ອັນນີ້ແມ່ນໃຫ້ເຈົ້າ ຂອງເພິ່ນແມ່ນຢູ່ລົດພຸ້ນ. ເພິ່ນຕັ້ງສາຍບຸນ ເພິ່ນເຫັນຄລິບວິດີໂອພວກອ້າຍ ແລ້ວເພິ່ນມີນ້ຳໃຈໃສສັດທາທີ່ວ່າຢາກມາຊ່ອຍເຫຼືອພວກນ້ອງຫັ້ນນະ. ຂໍໃຫ້ຊ່ວງໃຫ້ເຊົາ. ອ້າວ ເອື້ອຍເດ ມີຫຍັງຈະຝາກບໍ່? ຂໍໃຫ້ເຊົາໄວໆ. ຂໍໃຫ້ເຊົາໄວໆເທົ່ານັ້ນລະເນາະ. ເອີ ຢູ່ດີມີແຮງ ແລ້ວກໍເຮັດຫຍັງກໍໄດ້ເນາະ. ເຈົ້າ ໄດ້ມາຊ່ອຍເຫຼືອຈັ່ງຊີ້ກໍດີໃຈເນາະ ສາຍບຸນເນາະ. ໂອ້ ດຽວນີ້ໄປຝາກໃຫ້ເພິ່ນລ້ຽງຊ່ອຍເນາະ. ໄປແຂ່ງຂັນ. ອັນນີ້ແມ່ນເຮືອນເຮົາເອງບໍ່? ເຮືອນເຮົາເອງບໍ່? ໂອ້ ໂອເຄ. ນີ້ບ້ານຊ່ອງເພິ່ນເດີ ອັນນີ້ເດີ. We saw the video, and of course, we really feel what they did really touch our heart. That's why we stopping by here. So we thank you for the opportunity to doing this, and especially see your family in person. ໂອເຄ. Yeah, thank you. ໂອເຄ ແລ້ວລາວເຫັນວິດີໂອຂອງອ້າຍ ແລ້ວລາວກໍຊາບຊຶ້ງໃຈເດ້ ເພິ່ນມາລາວ ເພິ່ນກໍຕັ້ງໃຈນຳມາຫາເລີຍ. ໂທມາຫາອ້າຍ ແລ້ວກໍມາດ້ວຍຕົວຈິງເລີຍ. ຂໍຂອບອົກຂອບໃຈນຳຜູ້ໃຈບຸນນັ້ນແຫຼະ. ຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ຊື້ໄດ້ຂາຍໝານ ຢູ່ດີມີແຮງ ມີສຸຂະພາບເຂັ້ມແຂງ. So the only thing I always encourage you go to the temple, pray to Buddha, and be a good person, and then you will be fine. ໂອເຄ ແລ້ວເພິ່ນກໍ ອວຍພອນ ເຂົ້າວັດເຂົ້າວາ ແລ້ວໄປນົບໄຫວ້ ຂໍພອນເນາະ. ຂໍພອນ ໃຫ້ພອນຫັ້ນລະ. ມີຫຍັງຢາກຝາກຄຳເວົ້ານຳເພິ່ນບໍ່? ຂອບອົກຂອບໃຈ ແຕ່ວ່າຈັ່ງໃດ? ໃຈດີເດີ. ກໍຫຼຽວເບິ່ງໜ້າເພິ່ນພີ້. ເອີ. ຂໍໃຫ້ເຊົາໄວ ໆ. ໂດຍ. ແລ້ວກໍໄປເອົາລູກເຈົ້າມາຄືນຊະເນາະ. ລູກຢູ່ໃສຊັ້ນນະ? ລູກມາໄປລ້ຽງຊ່ອຍ. ໂອ້ ລູກຈັກຄົນ? ລູກສອງຄົນ. ລູກສອງຄົນ ອັນນີ້ຜູ້ໃຫຍ່ ໂດຍ. ນາງຜູ້ນ້ອຍ. ໂອ້ ຜູ້ນ້ອຍມັນຢູ່ນຳຍາຍຢູ່ໄຊຍະບູລີ. ໂອ້ ຢູ່ໄກເຕີບເນາະ. ແມ່ນ ເພິ່ນເອົາໄປລ້ຽງຊ່ອຍ ເພາະວ່າແມ່ກໍຫາຢູ່ຫາກິນບໍ່ທັນໄດ້ເທື່ອຕອນນີ້. ຕ້ອງໄດ້ກິນນຳອ້າຍນຳເອື້ອຍ. ຊັດດາວຍາມນີ້ ຮ້ອນ. ຮ້ອນແຮງ. ເອົາ ມັນຮ້ອນແລ້ວມັນຊັດດາວຫວາ? ໃຊ່ ອັນນີ້ແລ້ວມັນຮ້ອນ. ໂອ້ ມັນຊັດດາວ. ຕຸ້ຍເກັບພາບງາມໆ. ໂອ້ ເຫັນວິດີໂອອ້າຍແລ້ວນຳມາເດ້ ແຊັດບອກອ້າຍວ່າທ້າຍເດືອນ 2 ຊິມາ. ມາອີ່ຫຼີ. ຕອນນັ້ນບໍ່ແມ່ນເຈົ້າເຮົາຍັງນອນໂຮງໝໍ ຊິບອກແກລັດ. ເອີ ແລ້ວນີ້ເພິ່ນແຊັດມາບອກ. ເຫັນຢູ່ ເຫັນເຂົ້າໂຮງໝໍ. ເອີ ເພິ່ນເປັນຄົນຊ່ອຍຄົນ ອັນນີ້ສາຍບຸນຂອງຜົວເມຍ. ວ້າວ ມາພີ້ກໍ ຕັ້ງຂີ່ຍົນມາເດ້. It's a lot of money. So hopefully that help you get the kids. ເພິ່ນມີນ້ຳໃຈໃຫ້ເທື່ອງເນາະ ເທື່ອງ ເພິ່ນມີ ຮະ ເທື່ອ ເທື່ອ. ເພິ່ນມີນ້ຳໃຈທີ່ວ່າໃຫ້ເງິນສົດຈຳນວນໜຶ່ງ ພໍໄດ້ຊື້ນ້ຳປາແປ້ງນົວເນາະ ຂອງເລັກໆນ້ອຍໆ ກໍ ແປ້ງນົວ ມີສະອິ້ວ ມີທຸກຢ່າງລະຢູ່ໃນນີ້ ມີທຸກຢ່າງ ຮອດຢາສີດຍຸງກໍມີ ຢາຊາຫົວບໍ່ ອາບນ້ຳອາບໃນ ເຂົ້ານ້ຳ ແລ້ວເພິ່ນເອົາເງິນສົດໃຫ້ນຳນີ້ນະ. ເຖິງຈັ່ງໃດກໍຕາມ ກໍຂໍໃຫ້ຢູ່ດີມີແຮງ ເຊົາໄວໆເດີ ຫາຍໄວໆເດີ. ຢາກໃຫ້ໂລກນີ້ມີຄົນຄືເພິ່ນຫຼາຍໆນີ້ ສອງຜົວເມຍ. Yeah, so this is one of the stop that we do, because we do the multiple places. So hopefully you enjoy what we offer. ໂອເຄ ເພິ່ນກໍໄປມາຫຼາຍບ່ອນ ເພິ່ນກໍບໍລິຈາກຫຼາຍບ່ອນ. ບ່ອນນີ້ເປັນບ່ອນທີສາມທີສີ່ ເພິ່ນໄປມາແລ້ວ ອັນນີ້ນະ. ເພິ່ນມາວັນທີ ເພິ່ນມາສາຍບຸນຢ່າງດຽວ. ສາຍບຸນເນາະ. ໄປ ເຮົາໄປບໍ່ບັດນີ້? ຂອບໃຈເດີ ຂໍໃຫ້ຊ່ອງເຊົາໄວໆ. ເຈົ້າກໍໃຫ້ດີໄວໆເດີ. ຢູ່ດີມີແຮງບັດນີ້ນະ. ຮັບລູກເຈົ້າກັບຄືນມາຊະ. ລູກກໍຢູ່ນຳແມ່ຍ່າຄົນໜຶ່ງ ອັນນີ້ໄວ້ຜູ້ໃຫຍ່ຢູ່ນຳແມ່ເນາະ. ເອົາ ຍັງຢູ່ເຮືອນແຕ່ສອງຄົນ. ເບິ່ງອ້າຍທົວໜ້ອຍໜຶ່ງນະ. ອັນນີ້ມັນເອື້ອຍລາວ ອັນນີ້ນະ. ເອື້ອຍລາວອັນນີ້ ຢ່າຟ້າວຍິ້ມ. ແຂ້ວຍັງບໍ່ແປງ. ເອົາ ຂອບໃຈ ຂໍຈົບຄລິບໄວ້ພຽງເທົ່ານີ້ກ່ອນເດີ. ຖ້າຜູ້ໃດມັກວິດີໂອນີ້ກໍຂໍ Subscribe ແດ່ເດີ. ຂອບໃຈຫຼາຍໆ ສາທຸ. ເອົາ ໃນທີ່ສຸດເຮົາໄປແຈກເຄື່ອງຮຽບຮ້ອຍແລ້ວ ແລ້ວກໍພາກັນມາກິນເຝີຢູ່ເກົ້າລ້ຽວ ເຝີແຊບວ່າຊັ້ນ. ນີ້ເດ້ ຮ້ານເຝີແຊບ ຮ້ານເຝີແຊບຢູ່ເກົ້າລ້ຽວເດີ. ອັນນີ້ກໍເປັນທຸລະກິດນ້ອຍໆ ໄປຕາມ ເລາະໄປຕາມບ້ານຕາມຊອຍ. ໝາກສາລີເຂົ້າໜຽວເດີພີ່ນ້ອງເດີ ສາລີເຂົ້າໜຽວ. ດຸໝັ່ນກໍດຸໝັ່ນແທ້ໆເລີຍ. ບໍ່ໝັ່ນກໍບໍ່ໄດ້. ຄືບໍ່ເຮັດ ຄືບໍ່ເອົາສາມລໍ້ທາງຂ້າງພວງ? ໂອ້ ລາວລຶ້ງແນວນັ້ນ ບໍ່ເຄີຍ. ແລ້ວບໍ່ຈອດຫຍັງໃສ່ກົ້ນອີກ. ສອງອັນ ບໍ່ເອົາສີ່ຖົງ. ຄັນຈອດນະ ມັນໃສ່ໄດ້ຫຼາຍ. ມາກິນເຝີເດີ ລັດໃຈດີພາມາກິນເຝີບາດນີ້ນະ. ແຊບຢູ່ເກົ້າລ້ຽວເດີ ນີ້ເດີ. ແຕ່ວ່າຍັງບໍ່ໄດ້ກິນເທື່ອ ເພິ່ນວ່າເຝີແຊບ ເຮົາຕ້ອງໄດ້ຊີມເບິ່ງກ່ອນ. ມາຈາກນະຄອນຫຼວງວຽງຈັນເລີຍ. ຮ້ານນີ້ໂລດ ມີຂອງເຂົ້ານ້ຳຫອມແຊບອີກຮ້ານນີ້ນະ. ໂພດໆ ຜູ້ນັ້ນນັ່ງຫຼິ້ນໂທລະສັບ. ສະບາຍດີ ເຈົ້າຫັ້ນແຫຼະ. ເອົາອອກ ເອົາອອກໂທລະສັບ ເອົາໄປ. ນີ້ນັ່ງຍິ້ມ ວ້າວ ນັ່ງຍິ້ມ. We are buying this not because we eat them all, because we want them. To help her. Yeah. ລາວຊື້ນີ້ ລາວບໍ່ໄດ້ໄປຊື້ກິນນະ ໝົດປີໃດ ລາວຢາກຊ່ອຍເຈົ້າຊື່ໆ. ໂອ້ຍ ຂອບໃຈເດີ ຂອບໃຈຫຼາຍໆ ຂອບໃຈ. ຄັນຊິເອົາເງິນໃຫ້ຫຼາຍກໍບໍ່ຄືວ່າຊັ້ນ ຊື້ເຄື່ອງຊ່ອຍເຈົ້າຊະ. ເປັນຄົນໃຈບຸນກໍມີແຕ່ແນວນັ້ນລະ ກິນບໍ່ເບິດ ມີແຕ່ຊື້ຊ່ອຍຊື່ໆ ເຫັນແລ້ວຊື້ຊ່ອຍຄົນ. ໂດຍ ຂອບໃຈ. ບໍລິຈາກມາເມື່ອກີ້ນີ້ນະ. ເຂົາບໍລິຈາກເຮົາ ແມ່ເຮົາບໍ່ມີ ບໍລິຈາກເຮົາ ແມ່ມັນບໍລິ ເອົາ ໃນທີ່ສຸດເຮົາໄປແຈກເຄື່ອງຮຽບຮ້ອຍແລ້ວ ແລ້ວກໍພາກັນມາກິນເຝີຢູ່ເກົ້າລ້ຽວ ເຝີແຊບວ່າຊັ້ນ. ນີ້ເດ້ ຮ້ານເຝີແຊບ ຮ້ານເຝີແຊບຢູ່ເກົ້າລ້ຽວເດີ. ອັນນີ້ກໍເປັນທຸລະກິດນ້ອຍໆ ໄປຕາມ ເລາະໄປຕາມບ້ານຕາມຊອຍ. ໝາກສາລີເຂົ້າໜຽວເດີພີ່ນ້ອງເດີ ສາລີເຂົ້າໜຽວ. ດຸໝັ່ນກໍດຸໝັ່ນແທ້ໆເລີຍ. ບໍ່ໝັ່ນກໍບໍ່ໄດ້. ຄືບໍ່ເຮັດ ຄືບໍ່ເອົາສາມລໍ້ທາງຂ້າງພວງ? ໂອ້ ລາວລຶ້ງແນວນັ້ນ ບໍ່ເຄີຍ. ແລ້ວບໍ່ຈອດຫຍັງໃສ່ກົ້ນອີກ. ສອງອັນ ບໍ່ເອົາສີ່ຖົງ. ຄັນຈອດນະ ມັນໃສ່ໄດ້ຫຼາຍ. ມາກິນເຝີເດີ ລັດໃຈດີພາມາກິນເຝີບາດນີ້ນະ. ແຊບຢູ່ເກົ້າລ້ຽວເດີ ນີ້ເດີ. ແຕ່ວ່າຍັງບໍ່ໄດ້ກິນເທື່ອ ເພິ່ນວ່າເຝີແຊບ ເຮົາຕ້ອງໄດ້ຊີມເບິ່ງກ່ອນ. ມາຈາກນະຄອນຫຼວງວຽງຈັນເລີຍ. ຮ້ານນີ້ໂລດ ມີຂອງເຂົ້ານ້ຳຫອມແຊບອີກຮ້ານນີ້ນະ. ໂພດໆ ຜູ້ນັ້ນນັ່ງຫຼິ້ນໂທລະສັບ. ສະບາຍດີ ເຈົ້າຫັ້ນແຫຼະ. ເອົາອອກ ເອົາອອກໂທລະສັບ ເອົາໄປ. ນີ້ນັ່ງຍິ້ມ ວ້າວ ນັ່ງຍິ້ມ. We are buying this not because we eat them all, because we want them. To help her. Yeah. ລາວຊື້ນີ້ ລາວບໍ່ໄດ້ໄປຊື້ກິນນະ ໝົດປີໃດ ລາວຢາກຊ່ອຍເຈົ້າຊື່ໆ. ໂອ້ຍ ຂອບໃຈເດີ ຂອບໃຈຫຼາຍໆ ຂອບໃຈ. ຄັນຊິເອົາເງິນໃຫ້ຫຼາຍກໍບໍ່ຄືວ່າຊັ້ນ ຊື້ເຄື່ອງຊ່ອຍເຈົ້າຊະ. ເປັນຄົນໃຈບຸນກໍມີແຕ່ແນວນັ້ນລະ ກິນບໍ່ເບິດ ມີແຕ່ຊື້ຊ່ອຍຊື່ໆ ເຫັນແລ້ວຊື້ຊ່ອຍຄົນ. ໂດຍ ຂອບໃຈ. ບໍລິຈາກມາເມື່ອກີ້ນີ້ນະ. ເຂົາບໍລິຈາກເຮົາ ແມ່ເຮົາບໍ່ມີ ບໍລິຈາກເຮົາ ແມ່ມັນບໍລິ ເອົາ ຮ້ອຍໝົດສີ່ລະ. ຮ້ານເຝີແຊບຢູ່ເກົ້າລ້ຽວເດີ ບັດນີ້ເພິ່ນພາມາລ້ຽງເຝີອີກບັດນີ້ນະ. ຮ້ານເຝີແຊບຢູ່ເກົ້າລ້ຽວ ຖ້ວຍນ້ອຍ ສ່ຳຖ້ວຍບັກໃຫຍ່ພຸ້ນນະ. ອັນນີ້ກໍໄດ້ ຄົນກໍຫຼາຍ ເຕັມຢູ່ຕະຫຼອດຮ້ານນີ້. Thank you very much for your Okay, you are welcome. No problem. Good people. If you here, good people. Text us. Thank you, thank you. We go hang out like this. Go help people. Hope to see you again. ຫາກິນເຝີແຊບ ແຊບໆ ມາແລ້ວ ຖ້ວຍເຝີເຮົານຳມາແລ້ວ ມາແລ້ວ. ນ້ຳຫຼາຍ ນ້ຳຫຼາຍ. ເອົາ ກິນເຝີກ່ອນເດີ ບາດນີ້ນະ. ແມ່ຕຸ້ຍວ່າຈະໄດ້ຖົ່ວງອກນີ້ມື້ນີ້. ເອົາ ຫຼັງຈາກທີ່ເຮົາກິນເຝີແລ້ວລຽບຮ້ອຍແລ້ວ ເຮົາຈະໄດ້ມາມອບເຄື່ອງ ຜູ້ທີ່ເປັນເອື້ອຍຄົນປ່ວຍຫັ້ນເນາະ ຢູ່ໜ້າບ້ານອ້າຍລັດໃຈດີ. ຫຼັງຈາກນີ້ເຮົາມອບເຄື່ອງໂຕນີ້ແລ້ວ ເຮົາຍັງມີເຂດທີສອງທີ່ວ່າເຮົາກໍຊິໄດ້ເຂົ້າໄປບ້ານຫີນເຫີບ ເພາະວ່າມີພວກດີພໍຕີສອງຄົນທີ່ວ່າຕ້ອງການຊ່ວຍເຫຼືອຢູ່ຫັ້ນ ເພາະວ່າອອກຈາກນີ້ແລ້ວເຮົາກໍຊິໄປຮັບເອົາອາໂຈ້ຄົນບ້ານນອກເນາະ ໄປນຳກັນໄປຊ່ວຍເຫຼືອລາວ ເພາະວ່າມີສອງຄົນຢູ່ແຖວບ້ານຫີນເຫີບ ຊັ້ນໄດ້ປະສານງານກັນແລ້ວ ແລ້ວເຮົາກໍຊິອອກເດີນທາງໄປເລີຍ. ນີ້ດິນບ້ານອ້າຍລັດໃຈດີເດີ ອັນນີ້ເດີ ມີໜອງປາເພິ່ນສະຫວັດສະເຫວີຍດີ. ນີ້ບ້ານສວນຄົນງານທີ່ວ່າເຮົາຈະມາມອບເຄື່ອງໃຫ້ເພິ່ນ ເພິ່ນນອນຢູ່ນີ້ ພັກຢູ່ນີ້ແຫຼະ. ຊື້ໃຫ້ທັງຄົນລະຊຸດ ຊຸດໜຶ່ງໃຫ້ນ້ອງ ຊຸດໜຶ່ງໃຫ້ເອື້ອຍ ຊື້ເຂົ້າຊື້ນ້ຳ. ອັນນີ້ແມ່ນເອື້ອຍລາວ ຜູ້ປ່ວຍແມ່ນນ້ອງ. ອຸ້ຍ ຍິບບໍ່ໄດ້ ແຂ້ວຫຽດ.